ກາບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວຕີທີມງານອິນດີເດີພີ່ນ້ອງ. ມື້ນີ້ຊິອອກໄປເມືອນາພີ່ນ້ອງ ກໍຄືຊິໄປເບິ່ງອັນນັ້ນ ເຂົາເຈົ້າຫຼຸດດິນນາເນາະ. ອີ່ແມ່ເພິ່ນເຫັນລົດດຸດມາດຸດນາໃຫ້ແມ່ສາຍປານພີ່ນ້ອງ ດຸດໜອງຫັ້ນແຫຼະເນາະ. ກໍເລີຍເພິ່ນຢາກຫຼຸດອັນນັ້ນ ໝ່ອງກົກກະທັດນັ້ນພີ່ນ້ອງ ໂຮງຮ່ຳເນາະ. ເພິ່ນຊິເຮັດໝ່ອງໄວ້ ອັນນັ້ນ ກອງເຂົ້າພີ່ນ້ອງ ຍາມກອງເຂົ້າແບບວ່າກ່ຽວເຂົ້າກ່ຽວນ້ຳຫັ້ນນະ. ບາດນີ້ນາມັນຕ່ຳເນາະ ເຮົາກອງເວລາຝົນຕົກກະຊິນ້ຳຫົງອີ່ຫຍັງຫັ້ນເດ້ພີ່ນ້ອງ. ເພິ່ນກໍຊິຈ້າງເຂົາເຈົ້າມາຄູນດິນຂຶ້ນໃຫ້ອີກເນາະ ສ່ຳແບບໄຮ່ໜ້ອຍໜຶ່ງດອກພີ່ນ້ອງ ຄູນດິນໃຫ້ມັນພຽງກັບກົກກະທັດນັ້ນແຫຼະເນາະ. ຕອນນີ້ເຂົາເຈົ້າກໍກຳລັງຫຼຸດ ດຽວສາວຕີຊິຖ່າຍກ້ອງຫຼັງໃຫ້ພີ່ນ້ອງເບິ່ງເດີ. ໄປພີ່ນ້ອງ ຕອນນີ້ເຂົາເຈົ້າກໍກຳລັງຫຼຸດໃຫ້ ຫຼຸດນາໃຫ້ເນາະ ຈ້າງເຂົາເຈົ້າມາຫຼຸດ. ຖ້າໃຈອີ່ພໍ່ກັບອີ່ແມ່ເພິ່ນກໍຢາກຫຼຸດນາແບບວ່າ ນາອັນບ່າວສຸກພີ່ນ້ອງ ມັນເປັນແບບຄັນນາໃຫຍ່ໆໂດດເນາະ ເປັນແຖວ ມັນຈັ່ງແບບວ່າເປັ່ງນ້ຳເປັ່ງໃນກໍສະບາຍຫັ້ນນະພີ່ນ້ອງ. ແຕ່ວ່າເຮົາບໍ່ມີງົບ ມັນແພງພີ່ນ້ອງ ຂະໜາດວ່າຈ້າງຫຼຸດນີ້ໜ້ອຍດຽວນີ້ນະ ກໍຍັງເປັນລ້ານສອງລ້ານພຸ້ນເດ້ພີ່ນ້ອງ. ຫຼຸດນາໃຫ້ໜ້ອຍໃຫ້ດຽວນີ້ ຫຼຸດມາໃສ່ຄູນຂຶ້ນເປັນໂຮງຮ່ຳນີ້ນະພີ່ນ້ອງ ແພງເລີຍເດີ. ດຽວເຮົາຊິໄປເບິ່ງເບື້ອງທາງໜ້າເບື້ອງນັ້ນເນາະ. ອີ່ແມ່ກັບອີ່ພໍ່ກໍມານັ່ງເບິ່ງກັບເຂົາເຈົ້າຫັ້ນແຫຼະເນາະ. ຄອກເປັດຄອກໄກ່ພີ່ນ້ອງ ເພິ່ນໄດ້ແບບວ່າ ບ່ອນລ້ຽງເປັດລ້ຽງໄກ່ເພິ່ນນີ້ເດ້ ສອງເຖົ້າເພິ່ນກໍມານັ່ງເບິ່ງ. ເອີ ມານັ່ງເບິ່ງດຸດນາບໍ່? ສະບາຍດີພີ່ນ້ອງ. ເທົ່າໃດນີ້ແມ່ ຄ່າຫຼຸດນີ້? ລ້ານຫ້າ. ໂອ້ ລ້ານຫ້າພຸ້ນ ໜ້ອຍດຽວນີ້ນະ. ບໍ່ໄດ້ດຸດໃຫ້ນະ ມັນເປັນໄຮ່ຍາວເລີຍເນາະ. ໂອ້ ພີ່ນ້ອງເອີຍ ແມ່ສາຍປານນັ້ນເຫັນດຸດອັນນັ້ນໜອງບໍ່ ໃຫ້ມັນເປັນໜອງເລິກກວ່າເກົ່າບໍ່? ໂອ້ ນີ້ຫັ້ນຊະແມ່ຢາກໃຫ້ມັນເປັນແບບ ເປັນໂນນຢູ່ກາງ ແລ້ວກໍໄວ້ອັນນັ້ນກອງເຂົ້າພີ່ນ້ອງ ກອງເຂົ້າກອງນ້ຳ ມັນສູງ ນ້ຳມັນຈັ່ງຊິບໍ່ຖືກອັນນັ້ນເນາະ ບໍ່ແຊ່ເຂົ້າ. ແລ້ວກໍເຮັດຮົ້ວໄວ້ພີ່ນ້ອງ ບາດນີ້ຢູ່ກາງເນາະ. ລົດດຸດ ລົດໄຖເນາະ ລົດໃຫຍ່ແບບໄຖ ມັນຈັ່ງແບບດຸດເຂົ້າ ມັນກໍສະບາຍກວ່າເກົ່າເນາະພີ່ນ້ອງ. ດຸດບັດໜ້າໄປຍັງພໍ ລາວ. ດຸດແບບນາບ່າວສຸກຫັ້ນພີ່ນ້ອງ ຄັກ ມັນແບບວ່າມັນເປັນແຖວເນາະ ເຖິງເຮົາຊິບໍ່ເຮັດຄັນຄູໃຫຍ່ ແຕ່ວ່າເຮັດເປັນແຖວມັນກໍສະດວກສະບາຍ ນາມັນພຽງກັນເລີຍຫັ້ນນະ. ອັນນີ້ນາແບບຕ່ຳສູງຕ່ຳ ນ້ຳມັນແບບບໍ່ຢູ່ພີ່ນ້ອງ. ແຕ່ກ່ອນຫັ້ນດຸດນີ້ພີ່ນ້ອງ ດຸດມາເຮັດຄອກເປັດນີ້ແຫຼະ ເຮັດໂຮງຮ່ຳ ແຕ່ວ່າມັນອັນນັ້ນເນາະ ມັນໜ້ອຍດຽວ ມັນພໍກະເທີ ແລ້ວກໍຈ້າງເຂົາມາຫຼຸດອີກ ໃຫ້ມັນເປັນແບບໄຮ່ໜຶ່ງເລີຍຊະພີ່ນ້ອງ ຫຼຸດເປັນໄຮ່ໜຶ່ງເນາະ ມັນຈັ່ງຊິແບບ ເຮົາເຮັດຮົ້ວເຮັດຫຍັງ ເຮົາຢາກລ້ຽງໄກ່ລ້ຽງເປັດ ເຮົາກໍຂະຫຍາຍອອກອີກພີ່ນ້ອງ ມັນພໍດີເລີຍເນາະ ໄຮ່ໜຶ່ງ ແບບວ່າຈົ່ງປະໄວ້ກ່ຽວເຂົ້າ ຫຼືວ່າດຳນາຫັ້ນກໍພໍກະເທີເນາະ ມັນໄຮ່ໜ້ອຍພີ່ນ້ອງ. ເພິ່ນຊິເຮັດນາແຊງພີ່ນ້ອງ ຕອນນີ້ກຳລັງຊິເອົານ້ຳຂຶ້ນ ແລ້ວກໍເຮັດຮົ້ວກໍຍັງບໍ່ທັນແລ້ວຊ້ຳ ເພາະວ່າເຮົາບໍ່ທັນມີຫຼັກເນາະ ບໍ່ທັນໄດ້ໄປຕັດຫຼັກ. ເຂົາເຈົ້າຄູນດິນຂຶ້ນໃຫ້ ແລ້ວກໍຊິກວາດໃຫ້ມັນພຽງພີ່ນ້ອງ ກວາດໃຫ້ມັນພຽງກັນກັບກົກກະທັນກັບດິນຕົວເກົ່າເນາະ ຕົວເຄີຍອັນນັ້ນຂຶ້ນ. ດຽວບັດຕອນຍ່າງເມືອຊິພາໄປເບິ່ງຢູ່ນາບ່າວສຸກເນາະ ຢູ່ໃນອັນນັ້ນໄຮ່ນາກະທ່ອມເພິ່ນຫັ້ນແຫຼະ ເພິ່ນອັນນັ້ນຈົກດິນຂຶ້ນອີກ ຊິເຮັດເປັນໃຫ້ມັນເປັນໜອງເລິກກວ່າເກົ່ານະພີ່ນ້ອງ ລ້ຽງປາເນາະ. ນີ້ແຫຼະ ປະມານນີ້ພີ່ນ້ອງ ນາເຮົາ ຂະໜາດວ່າຊ່ຳນີ້ແລ້ວນີ້ພີ່ນ້ອງ ຍັງເປັນລ້ານສອງລ້ານພຸ້ນ ກຸດປັດນາຊິບໍ່ 20 30 ພຸ້ນບໍ່ ໃຊ້ງົບຫຼາຍພີ່ນ້ອງ. ກັບໄປກັບມາເນາະ ເຂົາຈະເຮັດໃຫ້ມັນພຽງ ປະທານເຮົາກວດດິນພີ່ນ້ອງ ກວດໃຫ້ມັນພຽງກັນເນາະ ໄຮ່ນາທີ່ວ່າເຂົາກວດດິນຂຶ້ນຫັ້ນ ກວດໃຫ້ມັນໄຮ່ນາພຽງກັນ ແລ້ວກະເອົາໄປໃສ່ທາງເທິງຫັ້ນອີກເນາະ ແຂງໄດ໋ບາດນີ້ ນາໄຮ່ນີ້ ແບບວ່າເຂົາກວດເອົາດິນອ່ອນມັນອອກເບິດ. ນາດຸດໃໝ່ກະຊິ ບັກມ່ວງຫຍັງນີ້ພໍ່? ມ່ວງໂລບໍ່? ອີ່ພໍ່ໄດ້ບັກມ່ວງໂລມາປູກ ເປັນດອກແລ້ວ ຫາກະເປັນດອກປີນີ້ ແຕ່ວ່າເພິ່ນປູກໃກ້ກັນໄດ໋ ກັບບັກພ້າວນະ ງຳກັນ. ຢ້ານມັນງຳມັນຫຍັງ ພ້າວກະເປັນໝາກເສີຍແຫຼະພີ່ນ້ອງ ພ້າວເຕ້ຍເນາະ ເອົາມາປູກໄດ້ບໍ່ 2 ປີ 3 ປີ ພໍດີເຮັດເປັນນາໄຮ່ດຽວເລີຍພີ່ນ້ອງ ບາດນີ້ໄຮ່ນີ້ ມັນພໍກະເທີນ ມັນເປັນແບບແຫຼມຫັ້ນນະ ໄຮ່ສົບໝູ່. ເອົາອອກໃຫ້ມັນເປັນໄຮ່ດຽວກັນແຕ່ດົນກະດີເນາະ ພໍໄດ້ວ່າພຽງເລີຍ. ນີ້ພີ່ນ້ອງ ໄຖດິນເນາະ ມີເງິນເຮັດແບບນາແບບງາມໆ ພີ່ນ້ອງ ເອົາລົດມາລຸດເຮັດໃຫ້ມັນເປັນໄຮ່ແບບສະເໝີກັນເລີຍນີ້ ໂອ້ຍ ງາມໃນຫູໃນຕາ ກະເປັນຕາຢາກເຮັດນາເນາະ. ເພິ່ນຊິກວດດິນເຂົ້າກັນ ແລ້ວກະເອົາໄປໃສ່ໄຮ່ນັ້ນ ເອົາໄປໃສ່ພື້ນໄຮ່ນັ້ນເດ້ພີ່ນ້ອງ. ພີ້ມັນກະຢ້ານແທ້ລົດອັນນີ້ ບັກໃຫຍ່ມັນນະ. ກວດໄປໃສ່ພຸ້ນພີ່ນ້ອງ ບາດນີ້ ຄັກເນາະ ຂີ່ເອງຄືຊິຄັກ. ກວດດິນຂຶ້ນເທິງພີ່ນ້ອງ ມັນສູງເນາະ. ອໍ ມີກໍໝາກມ່ວງຢູ່ນາເດີພີ່ນ້ອງ ບາດນີ້ ໝາກມ່ວງໃຫຍ່ຊ້ຳ ມ່ວງໂລເນາະ. ເຮົາກະເປັນປີທຳອິດ ຢູ່ບ້ານປູກຫຍັງກະບໍ່ເປັນພີ່ນ້ອງ ມັນບໍ່ມີດິນຫັ້ນນະ ເຮົາຊິປູກຫຼາຍກະດີ ບໍ່ໄດ້ກິນຕັ້ງແຕ່ໝາກມ່ວງໜັງພີ່ນ້ອງ ຢູ່ບ້ານນະ. ອັນນີ້ ພີ່ນ້ອງ ແມ່ເຖົ້າແມ່ງານກະມາເຫັນໝາກກະທັນ. ໂອ້ຍ ງາມັນຊິຫາ ແຕ່ວ່າມັນສົ້ມ ເຂົາບອກວ່າເກັບມາກິນສົ້ມ ເຂົາວ່າຊິເກັບໄປກິນສົ້ມເອື້ອຍບ້ານຢູ່. ມັນຫ່ຽວ ມັນແບບວ່າດິນມັນບໍ່ງາມ ມັນຫ່ຽວໄປ. ເປັນຫ່ຽວເນາະ. ເປັນຫຍ້າອັບ ຈະແມ່ນບໍ່ແຊບ ສົ້ມໆ. ມາສົ້ມ ເອີຍ ແລ້ວມາສົ້ມ ຄັນມັນບາດມັນເບິດແລ້ວ. ເອົາໄປກິນສົ້ມ ຫັ້ນແຫຼະ. ເອົາໄປສູ່ກັນກິນແຊບ. ມື້ນັ້ນເຂົາກະໄປກິນຢູ່ຄົວເຄິ່ງຖົງ ມີແຕ່ເຈັບທ້ອງ. ປິດເອົາໄປກິນສົ້ມ ດຽວຊິຍ່າງໄປສູ່ດອກ. ບອກເຂົາມາ ລາວກະເທີນ ລາວເຮັດຊ່ຳນີ້ ມັນຫຼຸດຂຶ້ນມາ ມັນເປັນໄຮ່ດຽວຊ້ຳ ຈັ່ງ ພໍດີເລີຍເດ. ຢາກປູກຂອງກະໄດ້ເນາະ. ແມ່ຂະແໜງນຳມາເບິ່ງດິນນາພີ່ນ້ອງ. ນຳຊິກອງເຂົ້າ. ບ້ານຈົກໜອງຂຶ້ນອີກບໍ່? ຈົກໜອງຂຶ້ນອີກບໍ່ຢູ່ຫັ້ນ? ໂຊນຳບ່ອນກອງເຂົ້າ ອີ່ແມ່ວ່າຊິກອງເຂົ້າຫັ້ນເວລາ ມັນບໍ່ມີໝ່ອງກອງພີ່ນ້ອງ ມັນຕ່ຳເນາະ ນາເຮົາມັນຕ່ຳ. ເຂົາເຈົ້າກະໄດ້ຈ້າງເຂົາເຈົ້າມາດຸດໃຫ້ຊະ. ດຸດມາແຕ່ໄຮ່ເບື້ອງນັ້ນພຸ້ນເດີພີ່ນ້ອງ. ເນາະ ໄດ້ນາງາມຕ້ອງດຸດ ຕ້ອງລົງທຶນພີ່ນ້ອງ. ເຮົາບໍ່ມີລົດເນາະ ເຮົາຕ້ອງຈັ່ງຊີ້ແຫຼະ. ນາກະມີແຕ່ຄັນນາ ແຄ່ນານ້ອຍໆແນ່ໆ. ໄຖນາອັນນັ້ນປາດເອົາຄັນນາເບິດອີ່ພໍ່. ຢູ່ເບື້ອງນັ້ນເນາະ ສະດວກສະບາ າຍແບບນີ້ ເຮັດນາງາມ. ພໍດີແມ່ລາວມັກປູກຂອງເນາະພີ່ນ້ອງ ຂະໜາດດິນໜ້ອຍດຽວນີ້ກໍຍັງປູກກົກຂອກກົກຟ້າ ໝາກກະທັນອີ່ຫຍັງໃສ່ ແບບດິນນ້ອຍເນາະ. ບັນຍາກາດແດດໆນະ ອອກມາຖ່າຍຄລິບໃຫ້ພີ່ນ້ອງເບິ່ງຢູ່ນາເດີ. ພີ່ນ້ອງບອກວ່າ ສາວຕີບອອກໄປຖ່າຍຄລິບຢູ່ຂ້າງນອກວ່າງ ແບບວ່າມັນເປັນຕາໜ້າເບື່ອນະພີ່ນ້ອງ. ຄລິບໃດກໍຢູ່ໄຮ່ຢູ່ນາ ຄລິບໃດກໍຢູ່ໄຮ່ຢູ່ນາ FC ກະບໍ່ຄ່ອຍຢາກເບິ່ງເນາະ ເພາະວ່າມັນບໍ່ເປັນຕາໜ້າເບິ່ງ ບໍ່ມີຫຍັງໃຫ້ຕື່ນເຕັ້ນຕື່ນໃຈນະພີ່ນ້ອງ. ມີແຕ່ແບບຄລິບບ້ານໆ ຢູ່ໄຮ່ຢູ່ນາ. ຂຸດດິນຂຶ້ນມາໃສ່ອີກພີ່ນ້ອງ ມັນບໍ່ທັນສູງເນາະ. ບັດນີ້ໜ້າຈະພໍເນາະ ພໍແລ້ວ. ເຂົາເຈົ້າກະພ້າວເມືອແດ່ ເພາະວ່າເຂົາກໍໜ້າຈະມີອັນນັ້ນວຽກຂອງເຂົາອີກຫັ້ນແຫຼະພີ່ນ້ອງ ມີບ່ອນໄປດຸດອີກເນາະ. ແມ່ທະແມງຍ່າງມາບອກໃຫ້ເຂົາເຈົ້າໄປດຸດນາໃຫ້ອີກ ເພິ່ນຢາກດຸດນາອີກເນາະ ໄຮ່ນະ ໄຮ່ໜອງກົກທົກເພິ່ນຕ່ຳພີ່ນ້ອງ. ເຂົາເຈົ້າກໍພ້າວເມືອ ເຂົາວ່າມື້ໜ້າຈັ່ງຊິມາໃໝ່. ເຂົາດຸດນາແລ້ວ ເຂົາເຈົ້າໜ້າຈະເມືອເນາະ. ເບິ່ງຕອນແລ້ວຊະເນາະພີ່ນ້ອງເອີຍ. ເອີ ພີ່ນ້ອງ ຕອນນີ້ກໍແລ້ວແລ້ວເນາະ ແຕ່ວ່າເພິ່ນນັ້ນຈະແມ່ນຢາກໃຫ້ມັນພຽງ. ດຽວໃຫ້ອີ່ແມ່ມາຈ່າຍເງິນພີ່ນ້ອງ ເພິ່ນກະຢາກເຮັດຢູ່ ແຕ່ວ່າເງິນບໍ່ຫຼາຍ ເຫຼືອແຕ່ສ່ຳນີ້. ເຂົາເຈົ້າກໍມາຖາມ ເຂົາກວດໃຫ້ແລ້ວ ເຂົາກໍມາຖາມເຈົ້າຂອງນາວ່າພໍໃຈແລ້ວບໍ່ ຫຼືສ່ຳໃດເນາະພີ່ນ້ອງ. ຄັນພໍໃຈເຂົາກໍຊິພໍເນາະ. ມານີ້ເນາະພີ່ນ້ອງ ຕອນນັ້ນອີ່ພໍ່ກຳລັງໄປຈູດຂີ້ເຫຍື້ອເນາະ ຈູດຫຍ້າອີ່ຫຍັງນີ້ເດ້ພີ່ນ້ອງ ກຽມຊິເອົານ້ຳເຂົ້າແລ້ວກໍໄຖເນາະ ຜາດໄຖ. ຕອນນີ້ກໍແລ້ວແລ້ວພີ່ນ້ອງ ຮຽບຮ້ອຍ ສວຍງາມມາກ ແລ້ວແລ້ວ. ກໍນຳມາແຕ່ຈູດຂີ້ເຫຍື້ອ ນີ້ແຫຼະພີ່ນ້ອງເນາະ ເຂົາເຈົ້າກໍຊິກວດໃຫ້ປະມານນີ້. ແລ້ວແລ້ວ ຮຽບຮ້ອຍ ດຽວໃຫ້ແມ່ມາຈ່າຍເງິນເຂົາເຈົ້າເນາະພີ່ນ້ອງ ເຂົາກໍຖ້າຢາກເມືອ ແມ່. ຍ່າງມາພີ້ຕິ ຍ່າງມາພີ້ຕິ ຈັ່ງຊິງາມ. ຖ່າຍຄລິບໃຫ້ພີ່ນ້ອງເບິ່ງ ອັນນີ້ໃຫ້ຢູ່ອັນນີ້. ໂອ້ຍ ເນຍ ເທົ່າໃດຄ່າຫຼຸດນານີ້? ລ້ານຫ້າ. ລ້ານຫ້າພີ່ນ້ອງ. ຫຼຸດໄດ້ຢູ່ໃດ໋. ຮຽບຮ້ອຍແລ້ວເນາະ ນີ້ແຫຼະພີ່ນ້ອງ ປະມານນີ້ ທີ່ພໍແບບວ່າງ່າຍໆເນາະ ກໍຊິແບບດຸດໄວ້ກອງເຂົ້າພີ່ນ້ອງ ເວລາກ່ຽວເຂົ້າກ່ຽວນ້ຳແລ້ວ ເຮົາບໍ່ມີໝ່ອງໄວ້ເຂົ້າຫັ້ນນະ ກໍເລີຍດຸດແບບວ່າ ພໍໄດ້ມ້ຽນເຂົ້າມ້ຽນນ້ຳເນາະພີ່ນ້ອງ. ເຂົາເຈົ້າກະພ້າວເມືອເນາະ ເຂົາເຈົ້າພ້າວເມືອແບບໄປຂວັດມັນເຂົາຕິບໍ? ໂອ້ ໄດ້ນາໃໝ່ ມາກະຂົນໃສ່ເອງ ໝ່ອງໃດມັນບໍ່ພໍກະດີ. ເຂົາກໍບໍ່ຮູ້ເຂົາມາໃຫ້ ໂອ້ຍ ເນາະ ຂອງເຂົາເອົາລົດຂຶ້ນເດ້ ເຂົາກະເຄາະຢູ່ນີ້ ເຂົາກະຂຸດແຕ່ເບື້ອງນັ້ນ ມັນສູງແມ່ນບໍ່ເດ້? ມັນກໍຈັ່ງຊີ້ເດ້ເບື້ອງ ສອງເຖົ້າເພິ່ນເຮັດນາ ເຮັດໄຮ່ເຮັດນາທຸກປີເນາະພີ່ນ້ອງ ມີຕັ້ງແຕ່ ປັບນາໜ້ອຍໜຶ່ງເນາະ ເບື້ອງນີ້ ເພິ່ນຢາກຄູນຂຶ້ນໄວ້ກອງເຂົ້າ. ເວລາເຮົາຊິກອງເຂົ້າກອງນ້ຳ ມັນບໍ່ມີບ່ອນກອງພີ່ນ້ອງ ກອງໃສ່ນາ ບາດຖືກຊ່ວງຝົນຕົກອີ່ຫຍັງຫັ້ນເນາະ ມັນກະເຂົ້າປຽກເບິດພີ່ນ້ອງ. ຄັກລະບໍ່? ໂຕນີ້ນະ ຄັນຄູໃຫຍ່ ຂົນໄປໃສ່ເອົາເວີຍ. ຂອງເຂົາໄຖອອກເດ້. ຜູ້ນີ້ເປັນນາໄຮ່ໃຫຍ່ເລີຍພີ່ນ້ອງ ໄຮ່ນີ້. ນາຕະກີ້ໄປສົບໝູ ຈະເປັນອີ່ຫຍັງ ຕັດກໍຕັດສະດຽງ ໄຮ່ນາສະດຽງ. ຖ້າແຕ່ຢາກເຮັດເປັນຄັນຄູໃຫຍ່ເລີຍຈັ່ງຊີ້ເນາະພໍ່ ເປັນແຖວຊີ້ເລີຍ. ອໍ ຄັກເດ້ນີ້. ມັນຊິບໍ່ເບິດເທົ່າໃດລ້ານ ເພິ່ນບໍ່ເຮັດເປັນສອງແຖວ. ເຮົາບໍ່ມີງົບຫຼາຍ ແມ່ໄດ້ແຕ່ສ່ຳນີ້ນີ້ແຫຼະ. ຂະໜາດນີ້ກໍຍັງເປັນລ້ານປາຍແລ້ວເນາະພີ່ນ້ອງ. ອຸ້ຍ ພີ່ນ້ອງຊ່ອຍເວີຍ ລ້ານ 500,000 ກໍປະມານເທົ່າໃດວະ 4-5 ພັນບໍ່ 4,000 ບໍ່ 4,000 2 ລ້ານແມ່ນແຫຼະ 3,000 ປະມານນີ້ແຫຼະພີ່ນ້ອງ 3,000 ເນາະ. ໄປ ດຽວເຮົາຊິເຂົ້າເມືອກ່ອນ. ສະອອນເດ້ ໝາກກະທັນນີ້ ຄັນຫວານນີ້ເບິດແລ້ວ ແຕ່ພຸ້ນແລ້ວ ເພາະວ່າ ຂະໜາດວ່າສົມເດ້ ວ່າມັນຍັງມາເຝົ້າຄູ່ມື້. ຂ້ອຍໄດ້ເອົາໄປໃຫ້ລາວຊີມ ວ່າ ໂອ້ຍ ຊິມາສົມກະດຽກກະດໍແທ້ນາງ ລາວວ່າ. ອີ່ພໍ່ກັບອີ່ແມ່ລາວຊິເຮັດຮົ້ວອ້ອມໄວ້ພີ່ນ້ອງ ແລ້ວກໍເອົາອັນນັ້ນ ຕາໜ່າງໄດ້ມາອ້ອມພໍ່ເອີຍ ຢ້ານໄກ່ມັນມາກິນເຂົ້າ ເວລາເຮົາຊິຫວ່ານເຂົ້າຢູ່ນາຫັ້ນນະພີ່ນ້ອງ. ໄປ ໄປໝາກກະທັນແລ້ວ ເຮົາຊິເຂົ້າເມືອກ່ອນ. ໄປ ເຮົາຊິເຂົ້າເມືອກ່ອນພີ່ນ້ອງ ຈັກໜ້ອຍຊິອອກມາໃໝ່ເດີແມ່. ຊິໄປເຮືອນບ່າວສຸກ ແລ້ວກໍເອົາໝາກກະທັນໄປໃຫ້ເຂົາເຈົ້າກ່ອນເນາະພີ່ນ້ອງ. ໄປ ນີ້ ດຸດນ້ຳ ໂອ້ ແນມໄປກໍງາມເວີຍ. ດຸດແຕ່ຫັ້ນເດີພີ່ນ້ອງ ດຸດໜ້ອຍດຽວເນາະ ດຸດຫຼາຍກໍບໍ່ມີເງິນ. ໄປ ເຂົ້າເມືອກ່ອນພີ່ນ້ອງ. ຕອນນີ້ສາວຕິຊິມາແວ່ເຮືອນແມ່ເຖົ້າເນາະ ແມ່ເຖົ້າບໍ່ສະບາຍ ນ້າບ່າວມາແຕ່ໄທເດ້. ເຍ້ ມາແລ້ວ ນ້າບ່າວມາແລ້ວ. ເປັນຈັ່ງໃດແມ່ເຖົ້າ ໄຄແນ່ແລ້ວບໍ່? ເອົາມາໃຫ້ກິນອັນນີ້ ເອົາອັນນັ້ນ ເອົາອັນນັ້ນມາຖອກໃສ່ເຄື່ອງ ມັນກໍບໍ່ຂັບລົດໄປກັບລາວ ມັນໜາອີ່ປາຕິບໍ່? ກິນເຂົ້າກັບຫຍັງ? ຕຳບັກຫຸ່ງ ຕຳບັກຫຸ່ງນະ ກິນສົມໝາກຍຸບ. ເບິ່ງແມ່ເຖົ້າພີ່ນ້ອງ ລາວບໍ່ສະບາຍເນາະ ເປັນຖອກທ້ອງ. ຈະໄດ້ອຸ ໄຄແນ່ຢູ່ບໍ່? ຖ່າຍທ້ອງພີ່ນ້ອງເອີຍ. ໄຄແນ່ຢູ່ ມັນຍັງເຈັບ ຍັງ ເຈັບ ຍັງປວດຢູ່ ເຈັບນຳແຂນ. ຜູ້ເຖົ້າພີ່ນ້ອງເອີຍ ບໍ່ແຂງເຫື່ອແຂງແຮງເນາະ. ມື້ນັ້ນກະລົ້ມນະ ຈົນບາດ ຄານຢູ່ກະລົ້ມ. ບໍ່ສະບາຍ ລົ້ມເດີ ອີ່ແມ່ເຖົ້າ ເພິ່ນມາຢູ່ຊື່ໆ ມີແຕ່ຢາກໄປ ຄານເດີອີ່ເນາະ. ຄົນມານັ່ງຫຼິ້ນ ກິນບໍ່ຕຳບັກຫຸ່ງ ກິນໂລດ ກິນໂລດ. ແວະມາແຕ່ນາພີ່ນ້ອງ ມາເບິ່ງອັນນັ້ນ ດຸດດິນເຮືອນເອື້ອຍວັນເນາະ. ໂອ້ ສູງຄັກອີ່ຫຼີ ຄັກ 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 ເຮັດເປັນໜອງເລີຍເນາະ. ປາ ພີ່ນ້ອງ ລ້ຽງປາ ບັດນີ້ປູກຜັກທັງເທິງ. ອູ້ ຄັກ ມັນສູງໄດ້ໃຈ. ຜູ້ທີ່ຖົມອັນນີ້ ກົກພ້າວ ກົກອັນນີ້ເນາະ. ມັນບໍ່ມີ ມັນດຸດ ແຕ່ມັນມີໝ່ອງໄປຖົມພີ່ນ້ອງ ເຮັດເປັນຄູໃຫຍ່ເລີຍບາດນີ້. ຂອງຂ້ອຍກໍແລ້ວແລ້ວເດ້ ຕ່ຳໆໜຶ່ງນະ. ຕ່ຳມັນກໍກວ້າງດີ. ກວດໃຫ້ກູພຽງໆເດ້ຫຳ ອັນນີ້ກໍຂະລົກຂະເດັກຫັ້ນແຫຼະ ກໍກັບມາກວດໃໝ່. ເຂົາກໍພ້າວເມືອເນາະ. ເຂົາພ້າວເດ້ ງານອັນນີ້. ຂ້ອຍເລັ່ງເຂົ້າມາຊື່ ໆ ຫັ້ນແຫຼະ ຈັ່ງວ່າ ອີ່ແມ່ກໍ ໂອ້ຍ ຢາກກວດກໍໄດ້ມາບອກໃຫ້ໄປກວດນະ ດີແຕ່ເຂົາມາ. ດີແຕ່ເຂົາມານີ້ແຫຼະ. ເຂົາວ່າງພໍດີ ບັງເອີນໄປເຈີຈ້ະ. ນັ້ນແຫຼະ. ໂອ້ ປູກຜັກຢູ່ໄຮ່ນີ້ພໍດີແລ້ວນີ້ ເອົານ້ຳເຂົ້າ. ມັນຈັ່ງໃກ້ໜອງເນາະ. ຢູ່ນີ້ຄັນດູ ຕັກເອົາ ລ້ຽງປາ ປູກຜັກ ພີ່ນ້ອງເອີຍ. ບັນຍາກາດບ້ານເຮົາເບິດເທົ່ານັ້ນເດ້ ລ້ຽງປາ ແລ້ວກໍປູກເຂົ້າ ປູກຜັກເນາະ ຍາມນີ້. ບ້ານນະບໍ່ນານີ້. ປູກຜັກຕົວນີ້. ປູກຜັກຕົວນີ້ ແລ້ວກໍປີໜ້າປາໃຫຍ່ ແລ້ວກໍດຳນາໃສ່. ເອົາໝາກກະທັນແມ່ຈະກິນສົມ. ເອົາມາຢູ່ບໍ່? ເອົາມາຖົງໜຶ່ງ. ຕຳແຈ່ວແຊບໆ ນີ້ຊຸ ກູກໍຢາກສົມຢູ່. ນີ້ມັນເຂົ້າມາກວ່າ ເຂົາວ່າຕອນເມືອເຂົາເມືອທາງນີ້ບໍ່? ທາງເມືອມັນໂຍດແຄມເຊ. ມັນໂຍດ ເກືອບເຂົ້າມາບໍ່ໄດ້. ເຂົາວ່າດິນຢູ່ບ້ານເຮົາມັນແບບເຈື່ອນລົງທ່າເຊນະພີ່ນ້ອງ. ໂຍດເຂົ້າ ໂຍດເຂົ້າ ຊິບໍ່ມີທາງທ່ຽວແຫຼະ. ກໍແມ່ນເຂົາເມືອທາງນີ້ມັນກໍໄກ ພວກໃນຄຳບອນ. ແມ່ນ ຜູ້ນອກໂຄ້ງມັນກໍໄກໜຶ່ງ. ເຂົາມາບາງເຊົ້າຄາວດຽວ ເຂົາມາເບິ່ງ ເຂົາກໍເມືອເອົາລົດຄາວດຽວ. ເຂົາມາ ໃຄແນ່ແຕ່ເຂົາມາເຫັນ ທາງບ້ານເຂົາສັດງາມເນາະ ເອີ ບ້ານ ເພິ່ນຈະຖ່າຍລົງຫາ. ງາມ ງາມ. ໄປຫາເຫັດຫາໜໍ່ໄມ້ ແມ່ນແຕ່ມີລົດຮອດບ້ານຕັງຫຼັງ ໄປຮອດພຸ້ນປ້າ. ມັນເປັນທາງຂອງລັດຕິເຮັດ. ແມ່ນ. ແມ່ນ ແບບວ່າດຽວນີ້ຫັ້ນເພິ່ນຢາກໃຫ້ແບບວ່າທາງບ້ານໃດທີ່ແບບລຳບາກຫັ້ນນະ ລຳບາກທີ່ສຸດ ລົດໄປບໍ່ຮອດບໍ່ເຖິງຫັ້ນນະ ເຂົາເຈົ້າກໍ ເຂົາຢາກເຮັດໃຫ້ເນາະ. ເຂົາກໍແບບພວກລັດພວກຫຍັງ ເຂົາກໍໄປເຮັດໃຫ້ມັນສະດວກສະບາຍຂຶ້ນ. ຄືທາງບ້ານເຮົານີ້ໄປຮອດ ມາເຮັດບ້ານເຮົາເນາະ. ບ້ານຕັງຫຼັງຄືບໍ່ມາເຮັດເດ້ເນາະ. ບ້ານຕັງຫຼັງ ມັນເປັນບ້ານໂຊກດີບ້ານເຂົາຫັ້ນ. ມີຫົນທາງໄປພໍດີ. ບ້ານເຮົານີ້ແຮງໄປຍາກ ກະວ່າຂ້າມນ້ຳ ເຂົາເຈົ້າກໍມາເຮັດຂົວຂ້າມໃຫ້ແດ່. ມັນກໍໜ້າຈະມີແບບວ່າ ເນາະ. ບໍ່ ນີ້ຄັນເຮົາເຮັດໄປນີ້ ເຮົາກໍມີຂົວຂ້າມ ຂອງໄດ້ຂ້າມໄປແຊະ ໄປໃສ່ຫົນທາງຕົວນີ້ກໍໄປຂ້າມຢູ່ແຊະ. ສະບາຍຂຶ້ນອີກແບບ. ຄັນເຮົາມີລົດເຮົາກໍໄປທາງນີ້ໄດ້ ຄັນເຮົາມີຫົນທາງ. ແມ່ນ. ເຮົາກໍບໍ່ໄດ້ຂ້າມ. ງົບຂອງລັດພີ່ນ້ອງ. ເຮົາກໍບໍ່ໄດ້ຈອດລົດໄວ້ບ້ານນາຄຳ. ຢາກໃຫ້ເພິ່ນມາເຮັດໃຫ້ບ້ານເຮົາເດ້ ພໍໄດ້ຈອດລົດຢູ່ເຮືອນ. ຂີ່ລົດຈອດ ລົດໃຫຍ່ມາຈອດຢູ່ເຮືອນເນາະ. ສະບາຍ. ລົດເຮົາບໍ່ໄດ້ຈອດຢູ່ເຮືອນຈັກເທື່ອເນາະ. ມີລົດກໍໄດ້. ມີລົດກໍຈອດໄປຝັ່ງນາຄາມພຸ້ນພີ່ນ້ອງ ຂ້າມມາຝັ່ງນີ້ບໍ່ໄດ້ ນອກຈາກໄປຂ້າມບ້ານ. ໄປໃສ່ພູຄຳບອນນີ້ ພວກເຮົາກໍໄດ້ໄປປາກເຊທາງນັ້ນ ເນາະ ສະບາຍເຕີບແລ້ວເນາະ. ກໍສະບາຍບາດນີ້. ລົດໄຖກໍງ່າຍ ໄປໂນ່ນໄປ ຫຍັງ ນ້ຳຖ້ວມນ້ຳທຸ່ມກໍງ່າຍ ຄັນມີຫົນທາງ. ແມ່ນແລ້ວ ຍາມນ້ຳຖ້ວມເຮົາກໍພຸ້ນໄດ໋ພີ່ນ້ອງ ໄປພູຄຳບອນພຸ້ນນະ. ສ່ວນຫຼາຍໄປພູຄຳບອນນະ ບ່ອນໄປຫາເຫັດພຸ້ນ ເພາະວ່າມັນບໍ່ມີທີ່ສົນທີ່ເພິ່ງເນາະ. ສາທຸແມ່ ມາຊ່ອຍແມ່ ເອົາຫົນທາງ ເນາະ. ສະດວກສະບາຍຢູ່ເນາະ. ໄປຄຳບອນນີ້ ເອົາລົດໄປຈອດໄວ້ຫັ້ນ. ແຊບຢູ່ເນາະ ມາກິນກັບແຈ່ວ. ມັນມາກິນກັບແຈ່ວກັບແຊບ. ເອົານ້ຳເຂົ້າບັດນີ້ ໂອ້ຍ ລ້ຽງປາ ປີໃໝ່ພໍດີທັນບໍ່ຈັກເນາະ. ນີ້ຫາກໍເດືອນ 12 ເດືອນທີ 1 4 ເດືອນ ປີໃໝ່ຊິຍັງອີກ 4 ເດືອນໜຶ່ງເນາະ ສົງການຫັ້ນນະ. ບໍ່ແລ້ວ ປີໃໝ່ຍັງ ປີໃໝ່ນີ້ມື້ຮືນີ້ ໃຫ້ມັນທັນກໍເອົາໂຕໃຫຍ່ໆ ໂອ້ຍ ຫຍັງ ປາດຸກໃຫຍ່ວ່າອີກ ກັບປານະ ປາເຂັງຫັ້ນແຊບ ລ້ຽງ ເຫັນເຂົາລ້ຽງຕົວບັກໃຫຍ່ ປາເຂັງ. ໄດ້ ລ້ຽງແຕ່ປານິນກັບປາປາກຫັ້ນ ກໍໄດ້ເຮັດປາແດກ. ລ້ຽງປານິນຂາຍຕິເອີ້ນ. ບໍ່ໄດ້ດອກ ນ້ຳມັນບໍ່ໄດ້ໝູນວຽນ ປາມັນນ້ຳໃຫຍ່ ເນາະ ມັນຕ້ອງຖ່າຍເລີຍເນາະ ນ້ຳເນາະ. ມັນເປັນນ້ຳບາງອັນນັ້ນຢູ່. ນັ່ງກິນສົ້ມຢູ່ຮົ່ມເຢັນພີ່ນ້ອງ ຕີນເອົາຂຶ້ນມາໃໝ່ໆ ເຢັນໆ. ແປງແລ້ວລະບໍ່ ຫົວໜ້າແສງນີ້? ໂອ້ ຈະບໍ່ໄດ້ເຮັດຕິເນາະ ເພາະວ່າເຂົາເຮັດດອກໝົດທາງນັ້ນແມ່ນບໍ່? ໄອ້ພວກກໍເອື້ອຍເດ້ ຮັບຜິດຊອບຄົນລະດ້ານ. ໄອ້ພວກທາງຂ້າງໜ້າເບິດ ເອື້ອຍເດ້ ທາງລຸ່ມເບິດ ທາງຫົວໜ້າ ກໍສະບໍ່ໄຫວເດີ ອີພໍ່ກໍແຕ່ພີ້ມາຈົນສຸດເຖີ. ແລ້ວຢ່າງນ້ຳໝາກຈັກ ໝາກຈັບແລ້ວບໍ່ໄດ້ ຍັງແຕ່ລາວຫົວຊ້ອນ. ດຽວຈູບນ້ຳຊິບານເດ້ ກຳລັງຊິໄຖ. ຈູບນ້ຳຂຶ້ນມາກັບຈູດ.